ຄົນໄທຂໍເຮົາຕອນອິດນະ. ຕອນທຳອິດທຳອໍນະເນາະ. ໂດຍ. ຊ່າງວ່າແທ້ນ້ອງຕຸກ ແລ້ວລາວມາຢູ່ເປັນຄົນລາວບໍ່ບາດນະ? ລາວມາຢູ່ນຳເມຍລາວ. ລາວເປັນຄົນຈັງຫວັດອຸບົນເລີຍບໍ່ຕະກີ້ນະ? ໂດຍ. ໂອ້ ຊ່າງເປັນອີ່ຫຼີ ແມ່ນຄວາມຈິງຢູ່ບໍ່ເນາະ? ຄົນໄທ. ແມ່ເພິ່ນກໍຍັງ ແມ່ພໍ່ຈ້ອຍດຽວນີ້ເດ້. ໂດຍ. ແມ່ກັບແມ່ໄທບໍ່? ໂດຍ. ລາວຄືມາເລ່ລ່ອນຢູ່ແບບນີ້ເນາະ ລາວເປັນຄົນໄທ ດີແທ້ເດ້ ຫາໄດ້ເປັນຄົນໄທ. ພໍ່ກໍຍັງ ພໍ່ເພິ່ນນະ. ແມ່ນພໍ່ລາວບໍ່ລ້ຽງຕິກມິກດຽວນີ້ນະ? ອ້າຍ. ໂອ້ ອ້າຍແທ້ໆເລີຍ. ໂດຍ. ເອົ້າ ຈຳພໍເພິ່ນຈະແພງຕິກມິກຫັ້ນແຫຼະຊະເນາະ. ອ້າຍເພິ່ນ. ອ້າຍແທ້ໆເລີຍບໍ່ນັ້ນນະ? ໂດຍ. ຂ້ອຍເຄີຍໂທຫຼິ້ນນຳລາວຢູ່ໄດ໋ ພໍ່ຕູ້ນັ້ນນະ. ໂດຍ. ອ້າຍແທ້ໆເພິ່ນ. ດຽວມາຝາກອະນາຄົດໄວ້ກັບເອື້ອຍມົດບາດນີ້ເນາະ ພໍ່ຈ້ອຍເຈົ້າ ເຄີຍເປັນຄົນໄທມາແລ້ວກໍໄດ້. ຄົນໄທແລ້ວກະຄົນໄທ. ຄົນໄທແລ້ວກະຄົນໄທແບບໃດ? ຮະ? ລາວປົບມາຢູ່ນຳເມຍລາວຕອນອິດນະ. ລາວປົບມາຢູ່ນຳເມຍລາວ ເມຍຜົມ ແມ່ເຈົ້ານະບໍ່? ບໍ່. ພັນເມຍແລ້ວບໍ່ດຽວນີ້? ພໍ 2000 ເມຍແລ້ວເຈົ້າ ພໍ່ເຈົ້ານີ້ເນາະ. ໂດຍ. ບໍ່ທຳມະດາ. ແມ່ເຈົ້ານີ້ເປັນຜູ້ທີເທົ່າໃດຂອງເມຍລາວນະ? ທີສອງ. ເປັນຜູ້ທີສອງ. ໂດຍ. ແຕ່ຕຸກຕິກມິກນີ້ເປັນແມ່ດຽວກັນຢູ່ບໍ່? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງ ໂດຍ ສະບາຍດີ ສະບາຍດີພີ່ນ້ອງ FC ເບິດສຸຂຸສຸຄົນ. ເປີດພາບຂຶ້ນດຽວນີ້ກໍໄດ້ພີ່ນ້ອງເອີຍ ຍັງຢູ່ໃນເຮືອນນ້ອງຕຸກຢູ່ພີ່ນ້ອງເອີຍ. ຄ່ຳເຕີບແລ້ວ ຖ່າຍຄລິບຈັກໜ້ອຍຊິເມືອພີ່ນ້ອງເອີຍ ມາຖາມຂ່າວຖາມຄາວເພິ່ນແຫຼະເນາະ. ກໍຄືຫຼາຍອັນຫຼາຍຢ່າງ ຍັງຢາກຖາມເພິ່ນຢູ່ພີ່ນ້ອງເອີຍ ກໍເລີຍເຮັດຫຼາຍຄລິບແດ່ຈັກໜ້ອຍ ເພາະວ່າມັນຖ່າຍຍາວ ບັດ FC ຊິເບິ່ງບໍ່ຮອດນະ ຄັນຊິເຮັດເປັນຄລິບດຽວ ກໍເລີຍເຮັດເປັນຄລິບຫຼາຍຄລິບເນາະ. ໂຕ ຕອນນີ້ປູ່ຍ່າເພິ່ນກໍບໍ່ຢູ່ພີ່ນ້ອງເອີຍເນາະ ເພິ່ນໄປງານດອງວ່າຊັ້ນ ແລ້ວກະຜົວເພິ່ນກໍໄປເຮັດວຽກເນາະ. ເອົ້າ ບ່າວບອດຊິຂໍແຈ້ງ FC ເບິດສຸຄົນເດີເນາະ ໃນຄລິບນີ້ຢ່າເພິ່ງເວົ້າ ເພິ່ງວ່າ ເພິ່ງດ່າ ເພິ່ງກັນໄດ໋ພີ່ນ້ອງ. ທີ່ບ່າວບອດເຂົ້າມາຫານ້ອງຕຸກໃນນີ້ ມື້ນີ້ກໍບໍ່ໄດ້ມີເຈດຕະນາເຂົ້າມາຫາຄອບຄົວອັນປູ່ນ້ອງຕຸກດອກ. ຫຼັກໆແລ້ວເຂົ້າມາຢ້ຽມຢາມນ້ອງຕຸກ ແລ້ວກໍຄືນ້ອງຕຸກນີ້ ບ່າວບອດນະເຄີຍຊ່ອຍພາເພິ່ນໄປຄອດໄປຫຍັງຫັ້ນນະເນາະ. ເຮົາກໍຢາກມາເບິ່ງວ່າຄົນນ້ອຍໃຫຍ່ຫຼືຍັງ ນ້ອງຕຸກເປັນແນວໃດ ກິນຢູ່ຈັ່ງໃດຫັ້ນນະພີ່ນ້ອງເນາະ. ເພາະວ່ານ້ອງຕຸກນີ້ກໍເປັນເດັກນ້ອຍຜູ້ໜຶ່ງທີ່ບໍ່ຈັກທີບ ເວົ້າງ່າຍໆນະ ຢູ່ອາໄສປູ່ຍ່າຢູ່ເນາະ. FC ຜູ້ເພິ່ນບໍ່ເຂົ້າໃຈກໍຫຼາຍ ເຖິງເຫດຜົນບ່າວບອດວ່າມາທຳໄມ ມາຫາທຳໄມຫັ້ນນະເນາະ. ເອົ້າ ພີ່ນ້ອງ ສະບາຍດີນ້ອງຕຸກ. ໂດຍ ສະບາຍດີ ມາຈິກແລ້ວບັດນີ້. ຝາກເຖິງ FC ພີ່ນ້ອງເນາະ ອັນນີ້ກໍຢ່າດຣາມາກັນເລີຍພີ່ນ້ອງ ມັກກໍເບິ່ງ ບໍ່ມັກກໍເລື່ອນຜ່ານເນາະນ້ອງຕຸກ. ຮະ ເປັນໃດນ້ອງກະຕຸກ ຢູ່ຜູ້ດຽວນະ? ໂດຍ. ບໍ່ເຫງົາບໍ່ ຢູ່ແຕ່ລະມື້ນັ່ງຜູ້ດຽວ ຜູ້ດຽວແບບນັ້ນ? ຫື? ຖ້າເຫງົາກໍໂທຫາເອື້ອຍ. ໂທຫາເອື້ອຍແຕ່ນະ? ໂທ. ໂດຍ. ໂທຢູ່ບໍ່ກັບເອື້ອຍແຕ່ກໍໄດ້? ໂທ. ຮະ? ໂທ. ໂທລົມກັນເລື່ອງໃດ ເລື່ອງພໍ່ບໍ່? ເລື່ອງພໍ່. ນ້ອງແຕ່ກໍເບິ່ງຢູ່ບໍ່ ຖາມລາວຢູ່ບໍ່ ຂ່າວເລື່ອງພໍ່ລະ? ເບິ່ງ. ຮະ? ຖາມ ເພິ່ນວ່າເບິ່ງຢູ່. ຖາມລາວໄດ໋. ໂດຍ. ພໍ່ເຈົ້າດຽວນີ້ລາວຊິເຮັດເຮືອນໃໝ່ແລ້ວຢູ່ພຸ້ນ ເຈົ້າຮູ້ຢູ່ບໍ່? ພິ່ນມ້າງເຮືອນກະຕົວມັນເພນະ. ແມ່ນ ເພິ່ນມ້າງຫຼັງນັ້ນ ເພິ່ນຊິມາເຮັດໃໝ່ ແລ້ວລະ FC ເພິ່ນໜ້າຊິຊື້ອັນສັງກະສີໃຫ້ໃໝ່. ໂດຍ. ແລະເພິ່ນລະຊິຢູ່ພຸ້ນ ແຜນການເມຍເພິ່ນລະຊິໃຫ້ເພິ່ນເປີດຮ້ານສ້ອມແປງແຄມທາງຢູ່ພຸ້ນເລີຍ ເພິ່ນວ່າ. ຄັນເຈົ້າ ຊິໄດ້ຢູ່ບໍ່ເນາະ? ຮະ? ຊິໄດ້ຢູ່ບໍ່? ຄັນເຈົ້າຄິດຮອດຄິດຫຍັງກະໄປຫຼິ້ນນຳເອົາຢູ່ພຸ້ນລະບາດນະ ລາວນະບໍ່ມາຢູ່ພີ້ແລ້ວ. ໄປບໍ່ໄດ້ດອກ. ຮະ? ໄປບໍ່ໄດ້ດອກ ມັນໄກໂພດ. ແຕ່ຊິຕົນຄົນນ້ອຍເດ້ເນາະ ນ້ອງລຳໄຍ ຫຼັບປີ້ງ ເພິ່ນບໍ່ຮ້ອນບໍ່ຕູ້ ເພິ່ນຍາມຮ້ອນແຮງແບບນີ້? ຮະ? ກໍຮ້ອນຫັ້ນແຫຼະ. ຢ່າເຮັດຄົນຊິຕື່ນນະ ເອົາຜ້າປູໃຫ້ນອນກັນເນາະ ມັນຍ່ຽວໃສ່ ຊ່ຳຊິຊັກໃສ່ເຈົ້າບາດນີ້ ທີ່ນອນນ້ອງເດ້. ບໍ່ມີ. ໂອ້ໂຕ ພະຍາຍາມເອົາກິນແຕ່ນົມໂຕເອງເດີ ບໍ່ໃຫ້ກິນນົມຝຸ່ນ ເພາະວ່າເປັນຫຍັງຈັ່ງວ່າວັນນັ້ນ ມັນບໍ່ມີເງິນຊື້. ໂດຍ. ໂຕເອງກໍຕ້ອງບຳລຸງກິນອາຫານ ເພື່ອໃຫ້ມີນ້ຳນົມໃຫ້ລູກກິນ. ໝໍກໍໂທມາຢູ່ ໂທມາຖາມ. ໝໍຢູ່ໂຮງໝໍບ່ອນເຮົາໄປມື້ນັ້ນນະບໍ່? ໂຮງໝໍສະຫວັນ. ຢູ່ພຸ້ນນະ? ໂດຍ. ບ່ອນເຮົາໄປມື້ນັ້ນແຫຼະນະ ໂຮງໝໍແຂວງນະ. ໂດຍ. ໂອ້ ເພິ່ນກໍຍັງຖາມຂ່າວຢູ່ເນາະ. ໂດຍ. ເພິ່ນຖາມວ່າຈັ່ງໃດນະ? ເປັນຈັ່ງໃດ ບໍລິເວນຫົວບໍ່? ບໍ່ ນ້ອຍໆເດ້ ບໍ່ໄດ້ເປັນຈັກບໍ່? ບໍ່. ເອີ ເພິ່ນກໍຖາມຂ່າວເນາະ ຄົນໄຂ້ເພິ່ນເນາະ. ໂດຍ. ເຈົ້າຕ້ອງ ອ້າຍຊິບອກ ເຈົ້າຕ້ອງບຳລຸງກິນຂອງກິນເພື່ອໃຫ້ຕົວເອງມີນ້ຳນົມ. ໂດຍ. ສິ່ງສຳຄັນຫ້າມກິນສົ້ມ. ໂດຍ. ເຈົ້າຮູ້ບໍ່ເລື່ອງນີ້? ມີຜູ້ບອກເຈົ້າຢູ່ບໍ່? ຍ່າບອກ. ຍ່າບອກຢູ່. ໂດຍ. ໃຫ້ໄຄຢູ່ຊະ ຄັນກິນສົ້ມນີ້ເປັນຫຍັງ? ຢ້ານລູກເຈົ້າເຈັບທ້ອງ. ໂດຍ. ແບບສົມມຸດຄົນນ້ອຍໄຂ້ນີ້ ເຈົ້າຕ້ອງເປັນຜູ້ກິນຢາ. ໂດຍ. ເພື່ອນີ້ໃຫ້ລູກກິນນົມເຈົ້າ. ໂດຍ. ເພາະວ່າອ້າຍກໍເຄີຍເຫັນ ມີອ້າຍລ້ຽງລູກສອງຄົນແຫຼະ. ເພິ່ນກໍຖາມວ່າ ຄັນເປັນຫຍັງນະມາຫາເດີ. ໂອ້ ທ່ານໝໍນະ. ໂດຍ. ເພິ່ນກໍດີເນາະ. ນ້ອງໄຊມາແຕ່ທຳງານນີ້ຄ່ຳບໍ່? ແຕ່ລະມື້ມືດບໍ່? ບາງເທື່ອ 5 ໂມງ ບາງເທື່ອ 6 ໂມງ. ໂອ້ ວ່າເຈົ້າຊິຍາກນະ ລ້ຽງລູກນ້ອຍນະ ບັດປ້ອນເຂົ້າພຸ້ນ. ໂດຍ. ເຖິງເວລາຕາເວັນຕ່ຳຄ້ອຍຊ່ຳນີ້ ເພິ່ນກໍໃຫ້ຢາກເຂົ້າແລ້ວ ປ້ອນອາບນ້ຳອາບໃນໃຫ້ລະ. ເຈົ້າຮູ້ຢູ່ບໍ່? ນ້ອງອາບເປັນລະ. ອາບໃຫ້ນ້ອງເປັນແລ້ວ. ໂດຍ. ນອນເພິ່ນກໍບໍ່ໄດ້ຄ່ອຍໄຫ້ປານໃດບໍ່? ໄຫ້ມື້ຄືນນີ້ວັນສິນ. ວັນສິນລະໄຫ້. ໂດຍ. ອໍ ເພິ່ນຍັງສິນນັ້ນເນາະ ເພິ່ນຍັງຖືສິນ. ຄົນນ້ອຍນີ້ຍັງບໍ່ໄດ້ຂ້າຕັດຊີວິດຈັກໂຕເລີຍເດ້ນີ້. ນອນໃນນີ້ເລີຍບໍ່ເຈົ້ານະ? ໂອ້ ນອນໃນຕ່ຳໆນີ້ ບໍ່ມີຕຽງເລີຍເນາະ. ໂດຍ. ນັ່ງເງືອກໄປກະຕາກໍຢາກຫຼັບ ງຶດ ງຶດຢູ່. ບໍ່ໄດ້ເຄີຍຫຼັບປະເພິ່ນບໍ່ເຈົ້າ ກາງເວັນ? ບໍ່. ຈັ່ງມາ ຍ່າງແຖວໜ້າກະຕູ ແລ້ວກະໄດ້ນ້ຳເຂົ້າຫ້ອງນ້ຳ. ແມ່ນບໍ່? ໂດຍ. ນີ້ນ້ອງຕູ້ບັດເຂົ້າໜ້າຝົນນີ້ແຫຼະ ມັນຊິລຳບາກນະ. ຊິຍ້າຍ. ບໍ່ຈັກຂີ້ເຂັບແມງງອດແລ້ວ ນອນຢູ່ແບບນີ້. ຊິຍ້າຍຂຶ້ນເທິງຄັນໜ້າຝົນ. ຍ້າຍຂຶ້ນເຮືອນປູ່ພຸ້ນ. ໂດຍ. ໂອ້ ກັບຊິ ຮະ ເຮັດຕູບວາງນີ້. ເຮັດຕູບໃຫ້ໃຜນະຫັ້ນນະ? ເຮັດຕູບໃຫ້ນ້ອງ. ອັນຕູບນີ້ເດ້ຊະ? ລຸງມາກະລຸງຢູ່. ໂອ້ ຕູບນີ້ນະມັນເປັນຕູບລຸງ. ໂດຍ. ໂຕ ເຈົ້າກໍຂຶ້ນຢູ່ພຸ້ນໂລດແລ້ວ ຄັນຊິເຮັດຕູບມັນເສຍດາຍເງິນນະ. ຜົວເຈົ້າບໍ່ຂຶ້ນບໍ່? ໃຫ້ລູກໃຫຍ່ກ່ອນ. ໃຫ້ລູກໃຫຍ່ກ່ອນ. ເດ້. ແລ້ວຖ້າພໍ່ເຈົ້າກໍ ພໍ່ບໍ່ມາແລ້ວເດ້. ລາວເຮັດເຮືອນຢູ່ພຸ້ນລະ ເປັນຈັ່ງໃດຊະ? ຮືອນຫຍັງເພິ່ນເຮັດ? ເຮືອນໄມ້ນີ້ແຫຼ້ວ ໄມ້ເກົ່າມ້າງເຮືອນຫຼັງນັ້ນລະ. ເພິ່ນໂທມາຢູ່ເຊົ້ານີ້ລະ ຂ້ອຍໂທກັບບໍ່ໄດ້ຮັບເພິ່ນ. ເຮົາເບິ່ງຄລິບຢູ່. ຄລິບອັນຄຸຍກັບເພິ່ນໄດ໋. ໂດຍ ຫວ່າງເຊົ້ານີ້. ເບິ່ງເສີຍບໍ່ດຽວນີ້. ເຈົ້າກໍຕິດຕາມຂ່າວພໍ່ຢູ່ຊະເນາະ. ໂດຍ ນີ້ລະ ນ້ອງຕຸກກໍແຕກແຍກກັນ ແລ້ວກໍຢູ່ໃຜຢູ່ມັນ ຄອບໃຜຄົວມັນ. ແມ່ນ ມີແຕ່ມາຕັ້ງມົກຕັ້ງໃຈຢູ່ນຳເພິ່ນກໍໄດ້. ມີຫຍັງເຮົາເຮັດໄດ້ເຮົາກໍເຮັດ ລ້າງຖ້ວຍລ້າງບ່ວງເຮັດໄດ້ເຮົາກໍເຮັດ. ແຕ່ວ່າບໍ່ພ້າວໃຫ້ຍໍຂອງໜັກໆເກີນໄປເດີ. ເປັນຈັ່ງໃດ ແພງຢູ່ບໍ່ຄົນນ້ອຍນີ້? ແພງ. ຮູ້ຈັກແພງບໍ່? ດົມແລ້ວບໍ່ຊ່ຳນີ້? ຮະ? ດົມແລ້ວ. ດົມແລ້ວ ຍັງນ້ອຍແຮງກະດົມເນາະ. ນີ້ລູກເພິ່ນພີ່ນ້ອງ ຄົນນ້ອຍໆກໍມີລູກເຈົ້ານະ. ບັດແລ້ວໃຫຍ່ຂຶ້ນຈັກໜ້ອຍເປັນສາວນີ້ ເພິ່ນກໍຕາມຫຼັງກັນໄປ ເຂົາກໍວ່າເອື້ອຍກັບນ້ອງ ຊິມີແນວຄືຊັ້ນ. ນີ້ເອື້ອຍນັ້ນນາ ນ້ອງລາວນະ ເນາະ ນ້ອງຕຸກ ລົມແບບນີ້ ອັນນັ້ນເດີ ຮັກສາບໍ່ໃຫ້ອຸ້ມລູກອອກຕາກລົມຕາມນັ້ນກະດອກ ເພາະວ່າຢ້ານຕິດຫວັດ. ຂ້ອຍຍັງຕິດເປັນໄຂ້ຫວັດ ເມືອຊິແວ່ຊື້ຢາກິນຢູ່ນີ້ ກິນຢາພາລາແລ້ວສອງເມັດຍັງບໍ່ຫວາດເຊົານີ້. ໝໍມາຖາມວ່າ ຮະ? ລືມຈ່າຍເງິນນະ. ໝໍ? ໂດຍ. ລືມຈ່າຍເງິນຄ່າຫຍັງລະ? ຂ້ອຍໄປຈ່າຍເບິດແລ້ວ. ຄ່າສັກຢາ. ສັກຢາຄົນນ້ອຍນະ? ສັກຢາອົກຊີ. ຄົນນ້ອຍນະ? ໂດຍ. ເພິ່ນເວົ້າບໍ່? ໂດຍ. ເພິ່ນໂທມາເວົ້າບໍ່? ໂດຍ. ຈັກແລ້ວ ເພິ່ນບໍ່ໄດ້ຂຽນບິນເຂົ້າໃນຫັ້ນ ໃຜຊິຮູ້ຈັກເນາະ. ເຈົ້າກໍໄດ້. ໂອ້ຍ ເພິ່ນເວົ້າວ່າຖ້າມີຫຍັງໃຫ້ໄປຫາອີກບໍ່? ໂດຍ. ໂອ້ ຊ່ອຍສັກ ຊ່ອຍພຸ້ນນະ. ອໍ ເພິ່ນກໍເລີຍເວົ້າວ່າຊ່ອຍເລີຍ. ກະເທີນເມືອລະຊ່ອຍເລີຍຊະ ເພິ່ນວ່າ. ເປັນຜ້າອ້ອມຜ້າແອ້ມລູກໄວ້ໃນຫັ້ນບໍ່? ຕະກ້າຜ້າອ້ອມ. ໂດຍ. ລະວັງເດີ ມົດແມງງອດ ອັນໄປລີ້ຢູ່ ເອົາມາໃສ່ໃຫ້ລູກໂລດ ມັນຕອດ. ອຸ້ຍ ບໍ່ຢາກຄິດສະພາບພື້ນທີ່ແບບນີ້. ລະມັດລະວັງເອົາໄດ໋ນ້ອງຕຸກເອີຍ. ເປັນພາເລດນີ້ແຮງເຕັກນີ້ ໄມ້ອັນນີ້ ເອົາເຂົ້າມາໄວ້ນີ້ແບບນີ້ ຢ້ານປີສັງເຂົ້າໄວ້ລີ້ໃນພື້ນ ງູແງວແຂ້ວກະປອມ. ອຸ້ຍ ຢ່າງເປັນ ຈະໄດ້ນ້ອງກະຕຸກ ອັນເມຍບ່າວໄລລາວກໍມາຫຼິ້ນນຳຢູ່ບໍ່? ເພິ່ນໄປຕັດອ້ອຍ. ເພິ່ນໄປຕັດອ້ອຍ. ໂດຍ. ອໍ ໄປກັບຜົວເພິ່ນແລ້ວເນາະ. ໂດຍ. ເພິ່ນໄປນອນຕັດຢູ່ເຂດ 11 ຮູ້ບໍ່? ມັນຍັງເປັນເຂດ 16 11 12 13 ກາງມຸ້ງຢູ່ບໍ່ ນອນແຕ່ເຊົ້າກາງຄືນ? ກາງ. ເວລາເສຍທີແຕ່ບໍ່ມີມຸ້ງນ້ອຍກວບຄົນນ້ອຍເນາະ ມຸ້ງໂຕນັ້ນຂາດຖິ້ມລະ ຖິ້ມລະ ຫັກ. ມັນຫັກ ມັນນັ້ນເນາະ. ມັນເພເດ້ ປິກນິກກໍໂທມາຫຼິ້ນນຳກັນຢູ່ເນາະ. ເຈົ້າເຄີຍໄປຢູ່ບໍ່ນຳປູ່ ອັນຜູ້ຢູ່ປະເທດໄທຫັ້ນນະ? ເຄີຍໄປຢູ່ຢູ່. ຮະ? ເຄີຍໄປຢູ່. ເຈົ້າກໍເຄີຍຢູ່ຄືກັນ? ເຮົາມາ ເຮົາມາ ຕະກີ້ໃດ໋. ໂດຍ. ຊ່າງເປັນອີກເນາະ ນ້ອງຕຸກເນາະ. ເພິ່ນເປັນ ພໍ່ບອກໄປ ພໍ່ໄປຮັບເອົາມາລ້ຽງນ້ອງເມກ ຕອນນັ້ນໄດ໋. ໂດຍ. ກໍເລີຍລົງມາເລີຍ. ໄກ່ນ້ອຍສອງຕົວ. ຊ່າງເປັນອີ່ຫຼີ ໄປຢູ່ແຕກກະລຸປຸຈານ ໄປຢູ່ໃຜຢູ່ມັນບາດນີ້ເນາະ. ແລ້ວຈື່ໄດ້ບໍ່ ແຕ່ຄາວຢູ່ນຳກັນນະ? ອັນນີ້ອ້າຍເຄີຍເຂົ້າມານະ. ຈື່ໄດ້. ຄາວຍັງນ້ອຍ ນ້ອງແຕ່ ນ້ອງ ມິກ ຕິກ ມິກເນາະ ແຕ່ ຕິກ ມິກ ສີ່ຄົນນ້ອຍໆ ຫົວແດງນະ ຂໍເງິນຢູ່ ຊື້ຂະໜົມ ແລ້ວກໍເຂົ້າໂຮງຮຽນເນາະ ແລ້ວໄດ້ອ່ານເປັນຢູ່ບໍ່ຕອນນະ? ອ່ານເປັນ. ດຽວນີ້ອ່ານເປັນບໍ່? ລືມແລ້ວ. ວ່າຕິຊິລືມ. ອ້າຍກໍບໍ່ມີຫຍັງເຂົ້າມາຕ້ອນມາຝາກດອກນ້ອງຕຸກເອີຍ ມື້ນີ້ ໂດຍ ມາຢ້ຽມເບິ່ງຊະກ່ອນຊື່ໆ ໂດຍ ອ້າຍກໍໄດ້ ເພາະວ່າອ້າຍແວະເຂົ້າມາຢ້ຽມເບິ່ງ ບໍ່ໄດ້ມາແຕ່ດົນຫັ້ນນະ. ຂາໄປແຕ່ແລ່ນນຳແມ່ມົດເຈົ້າ FC ວ່າ ໂອ້ ແມ່ມົດສົມຊື່ແທ້ ເພິ່ນວ່າ ເນາະ ນ້ອງຕຸກເນາະ. ມົດນັ້ນເດ້. ຮະ? ເຮັດແນວໃດບາດນີ້ນ້ອງຕຸກ ພໍ່ເຈົ້າຊິມີເງິນອັນຄ່າດອງ? ໃຫ້ມາ. ຮະ? ໃຫ້ມາ. ໃຫ້ມາພີ້ ມາພີ້ແຮ່ງບໍ່ມີເງິນແລ້ວ. ເລີກກັນ. ໂອ້ຍ ເຈົ້າກໍເລີກກັນນະແມ່ ໃສ່ກັບຜົວ ລາວຊິຖາມແບບນີ້ ເຈົ້າບັດປາກບໍ່ໄດ້ເດີ້. ໂອ້ຍ ປ່ອຍລາວກ່ອນນ້ອງຕຸກເອີຍ. ແມ່ນຢູ່ ທີ່ເຈົ້າເຄີຍເຫັນວ່າລາວດີບໍ່ດີ ລາວເລືອກແລ້ວ ພໍ່ເຈົ້ານະ. ອ້າຍເພິ່ນ. ຮະ? ລຸງທາງພຸ້ນເພິ່ນກໍບອກໃຫ້ເລີກ. ລຸງທາງໃດເນາະ? ລຸງທາງ ຜູ້ລ້ຽງຕິກມິກນະ. ໂດຍ. ເພິ່ນໂທມາບໍ່? ໂດຍ. ເພິ່ນເບິ່ງຄລິບບໍ່? ໂດຍ. ໂອ້ ໃຫ້ປະ. ມັນບໍ່ລອດບໍ່ເພິ່ນວ່າ? ບໍ່ລອດດອກເພິ່ນວ່າ. ອໍ ລຸງ ເພິ່ນເມົາເພິ່ນນະ. ລຸງນະເປັນອ້າຍລຸງຈ້ອຍແທ້ໆບໍ່ນະ? ໂດຍ. ຜູ້ຢູ່ໄທຫັ້ນໃດ? ໂດຍ. ລາວຄືໄດ້ໄປຢູ່ໄທຊະ? ຄົນໄທພໍ່ເຮົານີ້ຕອນນີ້ອິດນະ. ພໍ່ເຈົ້ານະເປັນຄົນໄທທຳອິດນະ? ໂດຍ. ອຸ້ມກໍມິດ. ອໍ ໂຕ ຄົນໄທພໍ່ເຮົາຕອນອິດນະ. ຕອນທຳອິດທຳອໍນະເນາະ? ໂດຍ. ຊ່າງວ່າແທ້ນ້ອງຕຸກ ແລ້ວລາວມາຢູ່ເປັນຄົນລາວບໍ່ບາດນະ? ລາວມາຢູ່ນຳເມຍລາວ. ລາວເປັນຄົນຈັງຫວັດອັນອຸບົນເລີຍບໍ່ຕະກີ້ນະ? ໂດຍ. ໂອ້ ຊ່າງເປັນອີ່ຫຼີ ແມ່ນຄວາມຈິງຢູ່ບໍ່ເນາະ? ຄົນໄທ. ແມ່ເພິ່ນກໍຍັງ ແມ່ພໍ່ຈ້ອຍດຽວນີ້ເດ້? ໂດຍ. ແມ່ກໍແມ່ໄທບໍ່? ໂດຍ. ລາວຄືມາເລ່ລ່ອນຢູ່ແບບນີ້ເນາະ ລາວເປັນຄົນໄທ ດີແທ້ເດ້ ຫາໄດ້ເປັນຄົນໄທ. ພໍ່ກໍຍັງ ພໍ່ເພິ່ນນະ. ແມ່ນພໍ່ລາວບໍ່ລ້ຽງຕິກມິກດຽວນີ້ນະ? ອ້າຍ. ໂອ້ ອ້າຍແທ້ໆເລີຍ. ໂດຍ. ເອົ້າ ຈະພໍເພິ່ນຈະແພງຕິກມິກຫັ້ນແຫຼ້ວຊະເນາະ. ອ້າຍເພິ່ນ. ອ້າຍແທ້ໆເລີຍບໍ່ນັ້ນນະ? ໂດຍ. ຂ້ອຍເຄີຍໂທຫຼິ້ນນຳລາວຢູ່ໃດ໋ ພໍ່ຕູ້ນັ້ນນະ. ໂດຍ. ອ້າຍແທ້ໆເພິ່ນ. ດຽວມາຝາກອະນາຄົດໄວ້ກັບເອື້ອຍມົດບາດນີ້ເນາະ ພໍ່ຈ້ອຍເຈົ້າ ເຄີຍເປັນຄົນໄທມາແລ້ວກໍໄດ້. ຄົນໄທແລ້ວກະຄົນໄທ. ຄົນໄທແລ້ວກະຄົນໄທແບບໃດ? ຮະ? ລາວປົບມາຢູ່ນຳເມຍລາວຕອນອິດນະ. ລາວປົບມາຢູ່ນຳເມຍລາວ ເມຍຜົມ ແມ່ເຈົ້ານະບໍ່? ບໍ່. ພັນເມຍແລ້ວບໍ່ດຽວນີ້? ພໍ 2000 ເມຍແລ້ວເຈົ້າ ພໍ່ເຈົ້ານີ້ເນາະ. ໂດຍ. ບໍ່ທຳມະດາ. ແມ່ເຈົ້ານີ້ເປັນຜູ້ທີເທົ່າໃດຂອງເມຍລາວນະ? ທີສອງ. ເປັນຜູ້ທີສອງ. ໂດຍ. ແຕ່ຕຸກຕິກມິກນີ້ເປັນແມ່ດຽວກັນຢູ່ບໍ່? ແມ່ນ. ແມ່ນຢູ່ໂຕນີ້ເນາະ. ໂດຍ. ໂອ້ ພໍ່ເຈົ້າກໍບໍ່ທຳມະດາເດີ. ຮູ້ແລ້ວເພິ່ນໄຫ້ຫຍັງນະ ເພິ່ນຍ່ຽວ. ອັນນີ້ເວົ້າແລ້ວຊ່ຳຊິຊັກຜ້ານະ ເອີຍ ປຽກແລ້ວບາດນະ ບໍ່ມີທີ່ນອນໃຫ້. ຜ້າອ້ອມອ້າຍຊື້ມາຕອນນັ້ນເບິດແລ້ວບໍ່? ເບິດລະ. ເອີ ສຸດທ້າຍມື້ຄືນ. ໃສອູ່ ຂ້ອຍຄືເຫັນຊາວອັນນັ້ນຊື້ມາ. ເພິ່ນບໍ່ນອນ. ໄຫ້ບໍ່? ໄຫ້. ເອີ ຊ່າງເປັນແທ້ອັນນີ້ເນາະ. ໂດຍ ໂດຍ ໂດຍ. ຄົນໄທຄັກແນ່ໄດ໋. ພໍ່ເຈົ້ານະເນາະ. ໂດຍ. ເຈົ້າກໍເປັນລູກຄົນໄທຕົວະນີ້. ໂດຍ. ແມ່ນບໍ່? ໂດຍ. ລູກຄົນໄທເດ້ນີ້ ເຈົ້າກໍໄດ້ເນາະ. ມີພໍ່ມີແມ່ຄັກແນ່. ໃຜ? ພໍ່ເຮົານະ. ຍັງມີຊີວິດຢູ່ດຽວນີ້ກໍໄດ້. ໂດຍ. ເປັນຄົນໄທ. ໂດຍ. ພໍ່ແມ່ເພິ່ນນະ. ໂດຍ. ເລື່ອງຈິງບໍ່ດຽວນີ້ນ້ອງຕຸກ? ເລື່ອງຈິງ. ມື້ໜ້າຂ້ອຍຊິໄປຖາມລາວເດີ. ໂດຍ. ແຕ່ລາວຊິບໍ່ຕົວະຂ້ອຍເດີ. ໂດຍ. ແລ້ວລາວມາຢູ່ລາວນີ້ມີບັດປະຊາຊົນລາວຢູ່ບໍ່? ມີແຕ່ເພິ່ນຈີກຖິ້ມ. ເພິ່ນຈີກຖິ້ມ? ໂດຍ. ເວົ້າໄປເລື້ອຍໆ ນ້ອງຕຸກນີ້. ຮະ ຄ່ຳແລ້ວ ຊິໄດ້ຈົບຄລິບລົງຊັ້ນນະ ໃຫ້ເຈົ້າຫາອາບນ້ຳອາບໃນໃຫ້ລູກເດີບັດນີ້. ໂດຍ. ຂ້ອຍຊິໄດ້ຈົບຄລິບລົງແລ້ວ ມັນຄ່ຳແລ້ວ ຂ້ອຍຊິໄດ້ຫາທາງເອົາໃຫ້ຕ່າວຄືນເດີ. ເອົາ ມື້ໜ້າມື້ໃນພຸ້ນລະ ອ້າຍຊິມາຢ້ຽມໃໝ່ ນ້ອງຕຸກເອີຍ. ອັນນີ້ກໍອ້າຍເຂົ້າມາຢ້ຽມກໍບໍ່ໄດ້ຊື້ຫຍັງຕິດໄມ້ຕິດມືມາຊ້ຳ ມັນເງິນບໍ່ຫຼາຍ ບໍ່ມີເງິນ. ໂດຍ. ມື້ໜ້າເຂົ້າມາ ອ້າຍຈັ່ງຊິຊື້ເຂົ້າມາເດີ. ໂດຍ. ຈັ່ງໃດກະເຂົ້າມາ ອ້າວ ຫົວບາດນີ້ ເພິ່ນບໍ່ເຫັນລູກຫົວນີ້. ໂດຍ. ມື້ໜ້າມື້ໃນພຸ້ນລະຊິມາຢ້ຽມໃໝ່. ສະບາຍດີ ຢູ່ດີມີແຮງ. ເອົາ ກັບແລ້ວເດີບາດນີ້ພີ່ນ້ອງເດີເນາະ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ສາກ່ອນ.